ຄລິບນີ້ກໍຈະມາຕອບຄຳຖາມແບບມັດລວມເລີຍເນາະ ທີ່ວ່າກ່ຽວກັບການມາເຮັດວຽກຢູ່ເກົາຫຼີເນາະ ທີ່ວ່າມີຫຼາຍຄົນຄອມເມັນໃນຕິກຕັອກ ແລ້ວກໍເຟສບຸກເນາະ ທັກມາຖາມກໍມີ ແຕ່ວ່າຂໍອະນຸຍາດເນາະ ບໍ່ມີເວລາຕອບອີ່ຫຼີເດີ ບໍ່ຄ່ອຍໄດ້ເຮັດຄລິບລົງໂຊຊຽວປານໃດ ເພາະວ່າເຮັດງານກະ ໂຮງງານກະປະມານ 7 ໂມງຍາມເຊົ້ານະ ເຮົາຕື່ນກະ 6 ໂມງເອງ ແລ້ວກະເລີກຕອນແລງກະເກືອບມືດແລ້ວເນາະ 6 ໂມງກວ່າ 6 ໂມງກະມີ 5 ໂມງປາຍກະມີ ແລ້ວແຕ່ບາງມື້ ກະເລີຍບໍ່ມີເວລາໄດ້ຕອບເນາະ. ຄຳຖາມຍອດຮິດກະມີຫຼາຍ ແລ້ວຊິມາເວົ້າສູ່ຟັງເນາະ. ຫຼັກໆແລ້ວຄຳຖາມທີ່ຄອມເມັນໃນຕິກຕັອກ ແລ້ວກະທັກເຂົ້າມາຖາມກະມີກ່ຽວກັບການເຮັດວຽກເກົາຫຼີນີ້ ໜຶ່ງ ມາກັບບໍລິສັດຫຍັງເນາະ ແລ້ວກໍໃຊ້ເງິນທຶນຫຼາຍບໍ່ ການເປັນຢູ່ຈັ່ງໃດ ເຮັດວຽກຫຍັງຢູ່ພີ້ນະ. ເຮົາມາໄລຍະກ່ຽວກັບການເຮັດວຽກລະດູການ 5 ຫາ 8 ເດືອນນີ້ ກໍຄືສະໝັກຢູ່ບໍລິສັດຈັດຫາງານເພິ່ນນັ້ນ. ຂອງເຮົານີ້ແມ່ນສະໝັກຢູ່ຫ້ອງການແຮງງານເມືອງເນາະ. ແນະນຳໃຫ້ທຸກຄົນເຂົ້າໄປພົວພັນຢູ່ທີ່ຫ້ອງການແຮງງານເມືອງ ແຕ່ລະເມືອງທີ່ເຮົາຢູ່ ວ່າມີໂຄຕາ ຫຼືວ່າມີບໍລິສັດໃດທີ່ເພິ່ນລົງມາບໍ່ ກ່ຽວກັບໂຕນີ້ເນາະ ກ່ຽວກັບບໍລິສັດຈັດຫາງານ. ສຳລັບເຮົາກໍແມ່ນມາບໍລິສັດສຸກໃຈເນາະ ມັນກໍຈະມີສຸກໃຈ ໄອຈັອບ ຫຼືວ່າສົ່ງເສີມອີ່ຫຍັງຕ່າງໆເນາະ ເຮົາກໍບໍ່ຮູ້ແນ່ຊັດ ແຕ່ວ່າສຳລັບເຮົາແມ່ນບໍລິສັດສຸກໃຈ. ແລ້ວກໍຫຼັງຈາກທີ່ວ່າໄປສະໝັກກັບຫ້ອງການແຮງງານເນາະ ເພິ່ນກໍຈະຂໍຊື່ທີ່ຢູ່ຫຍັງຕ່າງໆ ເບີໂທນະ ເພິ່ນກໍຈະສົ່ງໃຫ້ກັບຫ້ອງການແຮງງານຂັ້ນແຂວງເນາະ ຖ້າເພິ່ນລົງໄປ ເພິ່ນນັດມາສຳພາດອີ່ຫຍັງຈັ່ງຊີ້ນະ ເພິ່ນກໍຈະຕິດຕໍ່ມາທີ່ເບີໂທເຮົານັ້ນລະ. ສຳລັບເຮົາເພິ່ນກໍ ເຮົາຢູ່ເມືອງມົງລະມຸກ ແຂວງຈຳປາສັກເນາະ ສະໝັກໄວ້ເພິ່ນກໍນັດຂຶ້ນມາສຳພາດຢູ່ທີ່ແຂວງຈຳປາສັກນັ້ນເອງ ປາກເຊເນາະ. ຄ່າໃຊ້ຈ່າຍບັດນີ້ ຄ່າໃຊ້ຈ່າຍຫຼາຍຄົນຖາມວ່າໃຊ້ຫຼາຍບໍ່? ທີ່ຈິງນະ ຄ່າໃຊ້ຈ່າຍ ຄັນທີ່ວ່າເຮົາແລ່ນຢູ່ບ້ານນະ ບໍ່ວ່າຈະເປັນການກວດສຸຂະພາບ ປະມານ 5 ຫາ 7 ແສນເນາະ ແລ້ວແຕ່ບາງພື້ນທີ່ ແລ້ວແຕ່ບາງບ່ອນເດີ ບໍ່ຄືກັນ. ເຮົາເສຍ 5 ແສນປາຍ ຄ່າກວດສຸຂະພາບ ແລ້ວກໍມີຄ່າທີ່ແບບວ່າເຮົາຂຶ້ນມາ ເພິ່ນນັດມາສຳພາດ ຕົວຢ່າງເຮົາຂຶ້ນມາສຳພາດຢູ່ແຂວງຈຳປາສັກ ຫຼືວ່າເມືອງປາກເຊ ເຮົາກໍຕ້ອງມີຄ່າເດີນທາງ ໂຕນີ້ແມ່ນເງິນເຮົາເອງເນາະ ຈົກໃສ່ ຄ່າກິນຄ່າຢາກໃນຊ່ວງເລີ່ມຕົ້ນນະ ແມ່ນເຮົາເອງເບິດເນາະ. ແລ້ວກະຄ່າເຊັນນາຍບ້ານ ເຊັນຢູ່ເມືອງຫຍັງຕ່າງໆ ກໍແລ້ວແຕ່ບາງພື້ນທີ່ ໂຕນີ້ບໍ່ສາມາດບອກໄດ້ເນາະ. ແຕ່ສຳລັບຄ່າເດີນທາງມາພີ້ ກ່ຽວກັບວີຊາປີຍົນນະ ບໍລິສັດເພິ່ນຈະມີເງື່ອນໄຂຢູ່ສອງຢ່າງ ກໍຄື ຖ້າມີທຶນເອງເນາະ ເຮົາກໍຈົກໃຫ້ເພິ່ນປະມານ 2,000 ປາຍໂດລາເນາະ 2,200 ໂດລາເດີ. ຖ້າບໍ່ມີ ເພິ່ນກໍຈະໃຫ້ເຮົານີ້ກູ້ທະນາຄານເນາະ ໂດຍການໃຫ້ມີໃບຕາດິນ 400 ຕາລາງແມັດບໍ ກ່ຽວກັບດິນທີ່ຢູ່ຕ່າງໆ ໄປຄ້ຳປະກັນ ແລ້ວກໍຢືມເງິນບໍລິສັດ ຢືມເງິນທະນາຄານນັ້ນມາເນາະ ແລ້ວເອົາມາແລ້ວເພິ່ນຈະຫັກເງິນເດືອນເຮົານັ້ນສົ່ງໄປໃຫ້ທະນາຄານນັ້ນເນາະ. ມັນຈະເປັນລັກສະນະນັ້ນເດີ. ຖ້າຜູ້ໃດທີ່ບໍ່ມີທຶນນະ ຕ້ອງໃຊ້ໃບຕາດິນຂອບທອງ ຄືເຮົານີ້ກະໃຊ້ໃບຕາດິນຂອບທອງໄປກູ້ເງິນນຳແບັງເພິ່ນມາເນາະ. ແລ້ວການມາເຮັດວຽກ ແລະ ເຮັດວຽກກ່ຽວກັບຫຍັງ ສ່ວນມາກແຫຼະ ບອກໄດ້ເລີຍວ່າມີແຕ່ກະເສດລ້ວນໆແຫຼະ ມາໄລຍະສັ້ນນະ ກະເສດ ປູກຜັກ ປູກຫຍັງຕ່າງໆແຫຼະ ທີ່ເຮົາເຫັນກັນໃນຄລິບໃນໂຊຊຽວນະ ປະມານນັ້ນເນາະ. ແລ້ວແຕ່ຈະໄປຖືກຟາມຫຍັງ ປູກໝາກໄມ້ ປູກຫຍັງກໍມີເນາະ. ແລ້ວກໍເລື່ອງກ່ຽວກັບພາສາກໍມີ ບາງຄົນກໍຖາມວ່າຕ້ອງເວົ້າພາສາເປັນບໍ່? ທີ່ຈິງນະ ມາສຳພາດ ຫຼືວ່າມາຝຶກອົບຮົມ ເພິ່ນກໍໃຫ້ຄູ່ມືພາສາເລັກນ້ອຍແຫຼະ ແຕ່ຖາມວ່າໄດ້ໃຊ້ບໍ່ ກໍແລ້ວແຕ່ບາງບ່ອນ. ຄືເຮົານີ້ນາຍບໍ່ຄ່ອຍ ແລ້ວມາຄຸກຄີຫຍັງຕ່າງໆ ກະບໍ່ໄດ້ຄ່ອຍໃຊ້ດອກ ພາສາເກົາຫຼີນະ ບໍ່ເປັນກໍມາໄດ້ ເວົ້າງ່າຍໆຊະ ເວົ້າໄດ້ແຕ່ສະບາຍດີຫຍັງຕ່າງໆ ແອບມາເລັກນ້ອຍນະ ກໍສາມາດຢູ່ໄດ້ແລ້ວ ຢູ່ເກົາຫຼີບໍ່ໄດ້ຍາກເນາະ. ແລ້ວສຳລັບເງິນເດືອນເນາະ ກໍມີຄຳຖາມກ່ຽວກັບເງິນເດືອນອີກ ກໍຢູ່ປະມານ ອັນນີ້ບໍ່ແນ່ໃຈເນາະວ່າໃກ້ຄຽງ ແຕ່ໜ້າຈະຄິດວ່າບໍ່ໜີກັນເນາະ. ເລີ່ມຕົ້ນກໍຈະປະມານໄດ້ຢູ່ເດືອນລະ 2 ລ້ານວອນນັ້ນແຫຼະ. ມັນຈະໄປແຕກຕ່າງຢູ່ທີ່ວ່າບ່ອນໃດມີໂອທີດີກໍຈະໄດ້ 2 ລ້ານປາຍ ແຕ່ວ່າມັນກໍຈະມາແຕກຕ່າງບ່ອນຢູ່ບ່ອນເຊົາອີກເນາະ ເສຍຄ່ານ້ຳຄ່າໄຟຄ່າເຂົ້າບໍ່ຈັ່ງຊີ້ນະ. ຄືເຮົາກໍໄດ້ 2 ລ້ານຖ້ວນ ອັນນີ້ເວົ້າຄວາມຈິງເນາະ ແຕ່ວ່ານາຍເພິ່ນບໍ່ໃຫ້ເສຍນ້ຳ ບໍ່ໃຫ້ເສຍຄ່າໄຟ ເຂົ້າຊື້ໃຫ້ ທຸກສິ່ງທຸກຢ່າງເພິ່ນຊື້ໃຫ້ຈັ່ງຊີ້ນະ. ມັນກະແລ້ວແຕ່ບາງບ່ອນເນາະ. ອັນນີ້ຄືເງິນເດືອນໄດ້ພື້ນຖານ 2 ລ້ານວອນຢູ່ແລ້ວເນາະ. ເຮັດງານບາດນີ້ 9 ຊົ່ວໂມງຂຶ້ນແນ່ນອນເນາະ ເລື່ອງການເຮັດງານນີ້ ເຂົ້າ 6 ເລີກ 5 ເລີກ 6 ພຸ້ນແຫຼະ ລວມໆແລ້ວ 9 ຊົ່ວໂມງ 10 ຊົ່ວໂມງເນາະ ຈັ່ງຄ່ອຍໄດ້ເງິນເພິ່ນນະ. ແລ້ວກະອີກຢ່າງໜຶ່ງກໍຄື ມີຫຼາຍຄົນກໍຖາມເຂົ້າມາອີກວ່າ ອາກາດໜາວບໍ່ ວ່າຊັ້ນ. ກໍຄວາມໜາວນີ້ ຖ້າໃຫ້ທຽບ ກະຄ່ອນຂ້າງວ່າບ້ານເຮົາກໍບໍ່ສູ້ດອກຢູ່ນີ້ ຄວາມໜາວນະ ຢູ່ນີ້ໜາວແຮງກ່ອນເນາະ ເພາະວ່າສ່ວນມາກມັນຈະຕິດລົບ ຫຼືວ່າ 10 ອົງສາລົງມານະ ສ່ວນມາກ 10 ອົງສາ 9 5 ຕິດລົບ 1 ຈັ່ງຊີ້ນະ. ສ່ວນມາກກໍໄລ່ສະເລ່ຍວ່າ 10 ອົງສາຫາ 50 ອົງສາແຫຼະ ແຕ່ລະມື້ ກະພໍຢູ່ໄດ້ເນາະ ບໍ່ໜາວຈົນວ່າເຖິງຂັ້ນຢູ່ບໍ່ໄດ້. ແຕ່ເຂົ້າມາຫ້ອງມາເຮົາຈັ່ງຊີ້ ຄືຫ້ອງເຮົານີ້ ມັນກໍຈະມີຮີດເຕີ ມີຜືນອຸ່ນຜືນຫຍັງປັບເນາະ ເຮົາກໍສາມາດປັບ ມັນກໍອຸ່ນໄດ້. ໜາວແຕ່ຢູ່ທາງນອກ ເວລາເຮັດງານກໍເຂົ້າໃນເຮົາກໍເອົ້າ ບໍ່ມີຄຳວ່າໜາວເນາະ. ອັນນີ້ຄືຄຳຖາມທີ່ທຸກຄົນຖາມມາ ກະຫວັງວ່າຈະກະຈ່າງແຈ້ງເນາະ ກະຕອບໃຫ້ແດ່ເດີ. ຂໍໂທດທີ່ບໍ່ໄດ້ຕອບທຸກຄົນທີ່ທັກເຂົ້າມາ.